ຂົ້າມາໃນໄລຍະຂອງ The Best of Product ເຊິ່ງວ່າໄລຍະນີ້ຍັງຢູ່ກັນກັບພວກເຮົາ ພ້ອມດ້ວຍອີກໜຶ່ງແຂກຮັບເຊີນທີ່ວ່າສຸດພິເສດ ເຊິ່ງເປັນທັງເຈົ້າຂອງແບຣນທີ່ວ່າປັດຈຸບັນນີ້ກຳລັງມາແຮງບໍ່ນ້ອຍໜ້າໃຜເລີຍ ແລະທີ່ສຳຄັນເພິ່ນຍັງເປັນອີກໜຶ່ງບຸກຄົນທີ່ວ່າມີອິດທິພົນໃນວົງການບັນເທີງ ແລະກໍໃນແວດວົງຂອງນັກທຸລະກິດພ້ອມ ນັ້ນກໍຄືເປັນທາງອ້າຍໂຕໂຕ້ ພອນສິນ. ດຽວເຮົາຈະມາຕ້ອນຮັບເພິ່ນພ້ອມກັນເລີຍ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີອ້າຍໂຕໂຕ້. ສະບາຍດີອ້າຍໂຕໂຕ້. ດຽວຈະໃຫ້ອ້າຍໂຕໂຕ້ໄດ້ແນະນຳຢ່າງເປັນທາງການເລີຍ. ດຣ. ພອນສິນ ບຸດກາສກາ. ໂດຍ ກໍຄືເປັນທາງອ້າຍໂຕໂຕ້ ເຊິ່ງຫຼາຍໆຄົນກໍຄົງຈະຮູ້ຈັກເພິ່ນດີ. ປັດຈຸບັນນີ້ເພິ່ນກໍມີໃນເລື່ອງຂອງຜົນງານຫຼາກຫຼາຍຢ່າງໃນວົງການບັນເທີງ ເປັນທັງນັກທຸລະກິດທີ່ຫຼາຍໆຄົນນີ້ບໍ່ຮູ້ຈັກເປັນໄປບໍ່ໄດ້. ທີ່ສຳຄັນປັດຈຸບັນນີ້ກໍມີຜົນງານອອກມາເທິງໜ້າຈໍເວທີ ໜ້າຈໍແກ້ວພ້ອມ ກໍຄືການເປັນພິທີກອນນັ້ນເອງເນາະ. ເຈົ້າ ແລ້ວກໍເປັນສິນລະປິນເຊັ່ນເຄີຍ. ເຫັນສິນລະປິນຢູ່ ເຫັນເປັນນັກຮ້ອງ ເຄີຍເປັນນັກຮ້ອງແມ່ນແລ້ວ. ອະນາຄົດອາດຈະມີອີກ. ນີ້ ເອົາເປັນວ່າຕໍ່ໄປນີ້ເຮົາສອງຄົນກໍຊິບໍ່ໄດ້ມີວຽກກັນແລ້ວນີ້ ອ້າຍໂຕ້ຊິມາເຮັດແທນເບິດລະ. ໂດຍ ແລະເຊິ່ງວ່າຕອນນີ້ອ້າຍໂຕ້ກໍໄດ້ມີອີກໜຶ່ງບົດບາດ ກໍຄືຈະເປັນເຈົ້າຂອງແບຣນທີ່ປັດຈຸບັນນີ້ກຳລັງເປັນທີ່ຮືຮາ ຫຼາຍຄົນກຳລັງສົງໄສວ່ານີ້ອາດຈະເປັນເຄັດລັບໃນເລື່ອງຂອງຄວາມຫຼໍ່ ຄວາມໜ້າເດັກນ້ອຍຂອງອ້າຍໂຕ້ ເປັນໄປໄດ້ຫຼືບໍ່ກັບຜະລິດຕະພັນຣີເບີດນີ້ເລີຍ. ດຽວໃຫ້ອ້າຍໂຕ້ເວົ້າໃຫ້ຟັງແດ່ວ່າຈຸດເລີ່ມຕົ້ນທີ່ໄປທີ່ມາເປັນຄືຈັ່ງໃດຈຶ່ງວ່າມາເຮັດໂຕນີ້? ຄືແທ້ໆບໍລິສັດຣີເບີດນີ້ແມ່ນບໍລິສັດຈາກອອສເຕຣເລຍ. ໂອ້ ແລະກໍຍັງມີຂາຍຢູ່ອອສເຕຣເລຍ ແລະທົ່ວໂລກອີກ. ແຕ່ທີນີ້ທາງອ້າຍໂຕ້ເປັນເຈົ້າຂອງຣີເບີດໃນປະເທດໄທກັບປະເທດລາວ ແລ້ວກໍມາເປັນເຈົ້າຂອງລິຂະສິດມາປະມານ 8 ປີແລ້ວ. ວ້າວ ຊຶ່ງຣີເບີດເອງຈະເປັນເລີ່ມຕົ້ນຈາກລົກແກະ ເປັນຄຣີມລົກແກະ. ອັນລົກແກະທີ່ວ່າຫຼາຍໆຄົນມັກຈະໃຊ້ເຮັດໃຫ້ໜ້າໜຸ່ມ ໜ້າໜຸ່ມ ໜ້າອ່ອນ ໜ້າເດັກ. ແມ່ນແລ້ວ. ຊຶ່ງສ່ວນປະສົມທີ່ແບບພິເສດຂອງຣີເບີດຫັ້ນນະ ຄືມັນຈະມີສ່ວນປະສົມນ້ຳມັນກັບນ້ຳ ທີ່ແບບເວລາແບບເຮົາທາບົນຜິວເຮົາ ເຈົ້າ ມັນຈະຊຶມເຂົ້າໄປໄດ້ໄວ. ບາງຜະລິດຕະພັນຄັນມີນ້ຳມັນຫຼາຍໂພດ ມັນຈະແບບອອກໜຽວ ໜຽວແລ້ວໜ້າມັນ ແມ່ນ ໜ້າເຍີ້ມເນາະ. ແມ່ນແລ້ວ. ຄັນບາງຜະລິດຕະພັນຫັ້ນນະ ຄັນມັນຊຶມໄວໂພດ ມັນກໍບໍ່ໄດ້ປະສິດທິພາບຫຍັງເລີຍ ແມ່ນບໍ່? ແຕ່ຂອງເຮົາມີນ້ຳມັນກັບນ້ຳພໍໆກັນຢູ່ໃນຄຣີມ ແລ້ວກໍສາມາດຊຶມເຂົ້າໄປພໍປະລິມານຂອງຜິວໜັງເລີຍ. ເຈົ້າ ແລ້ວມັນຈະໄດ້ຊຸ່ມ ແລ້ວກໍບໍ່ເໜີະໜະເລີຍ. ຖືວ່າເຮັດໃຫ້ໜ້ານີ້ແບບວ່ານຸ້ມພໍດີ ແມ່ນ ຄ້າຍໆຄືວ່າປະລິມານຂອງສ່ວນປະສົມ ບໍ່ວ່າຈະເປັນທັງນ້ຳມັນ ຫຼືວ່ານ້ຳ ແລ້ວກໍໂຕຄຣີມເອງ ຫຼືວ່າໂຕຂອງລົກແກະເອງ ແມ່ນຈະຢູ່ປະລິມານທີ່ວ່າລົງໂຕກັນ ລົງໂຕສົມດຸນກັນເລີຍ. ແລ້ວອ້າຍໂຕ້ໄປຮູ້ຈັກກັບຣີເບີດໄດ້ແນວໃດ? ຄືວ່າກໍຮູ້ໄດ້ວ່າແບບຫຼາຍຄົນຢູ່ຝັ່ງໄທ ຫຼືວ່າຝັ່ງລາວ ຫຼືຕ່າງປະເທດຫັ້ນນະ ມັກຊື້ຢູ່ດູຕີຟຣີຢູ່ອອສເຕຣເລຍ ກໍເລີຍແບບ ເຮີ້ຍ ລອງໄປເບິ່ງ ແລ້ວກໍໄປລອງເບິ່ງວ່າແມ່ນໃຜເປັນເຈົ້າຂອງ. ເຮົາກໍເລີຍຕິດຕໍ່ເຈົ້າຂອງໄປ ໂອ້ ເພື່ອທີ່ຈະເປັນຕົວແທນຢູ່ຝັ່ງໄທ. ແຕ່ອ້າຍໂຕ້ກໍຂາຍຢູ່ຝັ່ງໄທມາຫຼາຍປີແລ້ວ ແຕ່ຢາກມາບຸກລາວ ເພາະວ່າຢາກເອົາສິ່ງດີໆເຂົ້າມາໃຫ້ຄົນລາວໄດ້ນຳໃຊ້ຄືກັນ. ເຈົ້າ ແລ້ວສ່ວນປະສົມຫຼັກໆຂອງຜະລິດຕະພັນໂຕນີ້ແມ່ນຈຸດເດັ່ນໆແມ່ນໂຕໃດ? ຄືແທ້ໆເຮົາກໍມີຫຼາຍສ່ວນປະສົມ ເພາະວ່າມັນກໍຈະມີໂຕລົກແກະທີ່ຈະເປັນຝາສີສົ້ມ. ອໍ ເຮົາຈະມີຝາສີຟ້າ ເຈົ້າ ທີ່ຈະເປັນນົກອີມູ. ອໍ ໂອ້ ນົກອີມູອັນນີ້ຄືເຮົາຈະໃຊ້ຕອນກາງຄືນ. ໂດຍ ແລະນົກອີມູມັນຈະສຳຄັນຕົງທີ່ວ່າແບບສະໄໝແຕ່ກີ້ ຄົນພື້ນເມືອງຂອງອອສເຕຣເລຍ ເຈົ້າ ເຂົາເຈົ້າຈະທາບົນແຜ ອໍ ແລ້ວກໍຈະເຫັນວ່າມັນຫາຍໄປໄວ. ທາບາດ ທາແປ້ວ ທາຫຍັງເນາະ. ແມ່ນໆ ເຮົາກໍເລີຍໃຊ້ເປັນຄຣີມຕອນກາງຄືນ. ອໍ ສົມພໍເຫັນອ້າຍໂຕໂຕ້ໜ້າເດັກນ້ອຍຕະຫຼອດ ເຫັນເທື່ອໃດກໍໜ້າເດັກ ຕະຫຼອດ ເປັນບຸກຄົນທີ່ວ່າການເວລານີ້ບໍ່ສາມາດທຳຮ້າຍໄດ້ເລີຍ. ແທ້ໆກໍແບບອ້າຍໂຕ້ກໍອາຍຸຫຼາຍແລ້ວ ແຕ່ພໍໃຊ້ຣີເບີດມາປະມານ 8 ປີແລ້ວ ເຮົາກໍມີຄວາມຮູ້ສຶກວ່າເຮົາກໍບໍ່ໄດ້ເຖົ້າໄປກ່ອນເກົ່າຫຼາຍ. ກໍຄືວ່າຍັງຄົງຄວາມແບບວ່າໜ້າເດັກໜ້າໃສ ຍ້ອນວ່າຣີເບີດເປັນຕົວຊ່ວຍ. ຖືວ່າມັນຈະມີຢູ່ສອງແບບບໍ່? ຄືມີ ໂອ້ ຫຼາຍເລີຍ. ຫຼາຍເລີຍ ເຮົາກໍມີຕົວຄໍລາເຈນອີກ. ເຈົ້າ ໂອ້ ແລ້ວເຮົາກໍຈະມີຝາສີຂຽວ ທີ່ສາມາດທາທັງໂຕທັງໜ້າໄດ້ເລີຍ. ແຕ່ຕົວໃໝ່ທີ່ອ້າຍໂຕ້ຢາກແນະນຳເປັນຝາສີເທົາ ທີ່ເປັນໄວເທີນິງ ເຈົ້າ ເປັນຕົວໄວເທີນິງເລີຍ ເປັນເຮັດໃຫ້ໜ້າຂາວ. ແລະພິເສດອີກຈະມີແບບກັນແດດໃນນັ້ນ ໂອ້ ແລະມີຄໍລາເຈນອີກ ແລ້ວກໍມີລົກແກະອີກ ໃນກ່ອງດຽວນີ້ເລີຍ ໃນກ່ອງດຽວເລີຍ ກໍຄືໃນກ່ອງດຽວນີ້ບໍ່ຈຳເປັນຕ້ອງໄປແຍກຝານັ້ນຝານີ້ແລ້ວ ແມ່ນ ເອົາຕົວນີ້ມາລວມໃນນີ້ເລີຍ ກໍຄືກັນແດດ ເຮັດໃຫ້ໜ້າຂາວໃສ ຂາວໃສ ທີ່ສຳຄັນແມ່ນໜ້າເດັກກໍຢູ່ໃນນີ້ເບິດເລີຍ ລົກແກະຢູ່ໃນນີ້. ໂອ້ ຖືວ່າເພິ່ນປັບປຸງ ແຕ່ຢາກແນະນຳໃຊ້ຕົວສີຟ້າຕອນກາງຄືນຢູ່. ໃຊ້ຄູ່ກັນວ່າຊັ້ນຊະ ໃຊ້ຄູ່ກັນແຮ່ງຈະເປັນການດີ. ແລ້ວເໝາະກັບສະພາບຜິວໃດ? ຍິງໃຊ້ໄດ້ ຊາຍໃຊ້ໄດ້ ຄົນທີ່ວ່າແພ້ງ່າຍເດ ຈັ່ງໃດ? ໄດ້ໝົດເລີຍ ໄດ້ໝົດເລີຍເນາະ. ຄືວ່າເວົ້າໄປຫັ້ນນະ ຄຣີມທົ່ວໆໄປເລີຍຫັ້ນນະ ມັນກໍຕ້ອງມີຄົນແພ້ບ້າງ ແມ່ນບໍ່? ບໍ່ແມ່ນວ່າອີ່ຫຍັງທີ່ 100% ເຈົ້າ ສ່ວນຄຣີມຂອງເຮົາກໍຄືກັນແຫຼະ ກໍແບບ 99% ຫັ້ນນະ ທຸກຄົນໃຊ້ໄດ້ໝົດເລີຍ. ແຕ່ມັນກໍອາດຈະມີບາງຄົນທີ່ແບບອາດຈະແພ້ບ້າງ. ອາດຈະມີຢູ່ ແຕ່ວ່າເປັນສ່ວນເລັກນ້ອຍ ເພາະວ່າຢາກບໍ່ຢາກ ຄືສິນຄ້າເຮົາແມ່ນຈະເປັນສ່ວນປະສົມຈາກທຳມະຊາດຫຼາຍກວ່າ. ເຈົ້າ ທີ່ສຳຄັນ ແມ່ນແລ້ວ ກໍຄືໄດ້ຮູ້ວ່ານຳເຂົ້າຈາກຕົ້ນຕຳລັບນີ້ແມ່ນຢູ່ອອສເຕຣເລຍ ອອສເຕຣເລຍ ຜະລິດຢູ່ອອສເຕຣເລຍເລີຍ. ໝັ້ນໃຈໄດ້ເລີຍວ່າປອດໄພ ແລ້ວກໍແບບຄຸນນະພາບນີ້ແມ່ນຕ້ອງຈັ່ງຊີ້ເລີຍ ເພາະວ່າຈາກທາງຕ່າງປະເທດນີ້ແມ່ນດີຢູ່ແລ້ວເນາະ. ຖືວ່ານຳເຂົ້າປະເທດລາວນີ້ແມ່ນດົນແລ້ວຫວາ ດົນແລ້ວຫວາໂຕ? ກໍປະມານສັກປີໜຶ່ງ ແຕ່ວ່າເຮົາຈະຂາຍອອນລາຍຊະຫຼາຍກວ່າ. ແມ່ນແລ້ວ ແລ້ວມີຈຸດຈຳໜ່າຍ ຫຼືວ່າມີຄົນທີ່ວ່າກະຈາຍ ເປັນຕົວແທນຈຳໜ່າຍ? ແຕ່ຕອນນີ້ຍັງບໍ່ໄດ້ມີຕົວແທນແບບເປັນທາງການ. ໂອ້ ແຕ່ວ່າເຮົາກໍຫາຢູ່ຫັ້ນແຫຼະ ທີ່ສົນໃຈທີ່ຈະຂາຍຜະລິດຕະພັນຂອງເຮົາ. ຄັນວ່າເປັນຕົວແທນນີ້ຕ້ອງເລີ່ມເທົ່າໃດກ່ອນນີ້ ລົງທຶນ? ໂອ້ ກໍບໍ່ຕ້ອງລົງທຶນຫຼາຍ ເຈົ້າ ເພາະວ່າອາດຈະຊື້ແບບເປັນໂຫຼກ່ອນ ເປັນໂຫຼເນາະ. ທົດລອງ ຄັນສາມາດຂາຍໄດ້ດີກໍມາລົມກັນໃໝ່. ແມ່ນ ອາດຈະວ່າລອງເຂົ້າມາລົມກັນໄດ້ ມາປຶກສາເບິ່ງໄດ້ ອາດຈະມາລອງຮຽນຮູ້ຜະລິດຕະພັນກ່ອນວ່າຜະລິດຕະພັນນີ້ເປັນອີ່ຫຍັງຈັ່ງໃດ ຫຼືວ່າທົດລອງໃຊ້ກັນກ່ອນ ເພາະວ່າໃນປັດຈຸບັນ ຄືອ້າຍໂຕ້ກໍໄດ້ເວົ້າວ່າອາດຈະຍັງບໍ່ໄດ້ມີຕົວແທນທີ່ວ່າຈຳໜ່າຍຢ່າງເປັນທາງການ ເພາະວ່າຫາກໍເປີດໂຕໄປໄດ້ປະມານປີປາຍທີ່ປະເທດລາວເນາະ ກໍຄືແມ່ນຈະອາໄສເປັນລູກຄ້າທີ່ວ່າໃຊ້ແລ້ວກໍບອກຕໍ່. ແຕ່ຕອນນີ້ກໍແບບອອນລາຍແລ້ວກໍບອກຕໍ່ໆກັນໄປ ມັນກໍມີການຂະຫຍາຍຫຼາຍຂຶ້ນ. ເຈົ້າ ແລ້ວຢາກຮູ້ວ່າຜະລິດຕະພັນຕົວນີ້ນີ້ ວິທີໃຊ້ໃຫ້ຖືກຕ້ອງເນຍ ໃຫ້ເຫັນຜົນໄດ້ໄວທີ່ສຸດຕ້ອງໃຊ້ແນວໃດ? ອໍ ໂອເຄ ອາດຈະລອງສາທິດໃຫ້ເບິ່ງໜ້ອຍໜຶ່ງເນາະ. ຄືວ່າແບບ ອັນນີ້ກໍເປັນຕົວທີ່ອ້າຍໂຕ້ໃຊ້. ນີ້ຕົວອ້າຍໂຕ້ໃຊ້ເອງເລີຍເນາະ ເພິ່ນເອົາມາໃຫ້ເບິ່ງເລີຍ. ເຮົາຈະມັກທາແບບຫ້າຈຸດເລີຍ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ປະມານນັ້ນ. ແລະ ຫຼັງຈາກນັ້ນເຮົາກໍຄ່ອຍໆນວດເຂົ້າໜ້າເລີຍ. ດຽວຊິຂໍລອງທາໃສ່ມືເບິ່ງເນາະ ວ່າສິນຄ້າ ລອງທາບົນມືກໍໄດ້ ນີ້ເນາະ. ເຮົາຈະໄດ້ຮູ້ສຶກວ່າແບບມັນຊຶມເຂົ້າໄປໃນຜິວເຮົາ. ສ່ວນກິ່ນກະຊິບໍ່ໄດ້ແຮງ ຈະເປັນກິ່ນອ່ອນໆ ຄ້າຍໆທຳມະຊາດນະ ກິ່ນຕົ້ນໄມ້ໃບໄມ້ຕ່າງໆ. ທາແລ້ວຮູ້ສຶກເລີຍວ່ານຸ້ມເນາະ ຈະເປັນແບບວ່າ ຈະເປັນນ້ຳມັນທີ່ແບບບໍ່ໄດ້ມັນຫຼາຍເກີນໄປ ແລ້ວກໍພໍດີ. ພໍໄປສັກພັກມັນຈະແບບມີຄວາມຮູ້ສຶກວ່າມັນແບບ ຊຸ່ມຊື່ນ ຊຸ່ມຊື່ນເລີຍ ນີ້ເນາະ. ຮູ້ສຶກວ່າຄັກໆເລີຍເນາະ. ເນາະ ເອົາເປັນວ່າດຽວເຮົາຈະໃຫ້ທາງອ້າຍໂຕ້ນີ້ແມ່ນໄດ້ຝາກເພີ່ມຕື່ມກໍແລ້ວກັນ ສຳລັບໃຜທີ່ວ່າອາດຈະສົນໃຈ ຢາກຈະລອງໃຊ້ເບິ່ງ ຢາກຈະໜ້າເດັກຄືອ້າຍໂຕ້ ຢາກຈະແບບວ່າເປັນບຸກຄົນທີ່ເວລາບໍ່ທຳຮ້າຍໄດ້ເລີຍນີ້ ໃຫ້ອ້າຍໂຕ້ຝາກເຊີນຊວນແດ່ ແລ້ວກໍຢາກຄົນທີ່ວ່າຢາກຈະສັ່ງຊື້ຈັ່ງຊີ້ນີ້ ຢາກໃຫ້ອ້າຍໂຕ້ເຊີນຊວນເລີຍ. ສ່ວນຄຣີມຣີເບີດ ອ້າຍໂຕ້ໃຊ້ມາ 8 ປີແລ້ວ ຕອນນີ້ອາຍຸ 44 ຫຼາຍຄົນກໍຍັງບອກວ່າຍັງບໍ່ຮອດ ຍັງບໍ່ເຖິງເນາະ. ແຕ່ອ້າຍໂຕ້ຮັບຮອງວ່າເປັນຍ້ອນຣີເບີດນີ້ແຫຼະ ແລະ ອ້າຍໂຕ້ໃຊ້ທຸກມື້. ແຕ່ກ່ອນອ້າຍໂຕ້ກໍຈະໃຊ້ຝາສີສົ້ມ ແລ້ວກໍສີຟ້າຕອນກາງຄືນ ແຕ່ຕອນນີ້ມັນຈະມີຕົວສີໃໝ່ ສີເທົາ ຊຶ່ງຈະຄົບທຸກຢ່າງເລີຍ. ຄົບເລີຍເນາະ. ມັນກໍຈະມີທັງລົກແກະ ຄໍລາເຈນ ຄຣີມກັນແດດ ທັງໝົດເລີຍ. ອ້າຍໂຕ້ກໍເລີຍຢາກແນະນຳຕົວນີ້ຕົວໃໝ່. ໂອເຄ ອາດຈະລອງໃຊ້ຕົວນີ້ ແລ້ວກະມາໃຊ້ຕົວສີຟ້າໃນຕອນກາງຄືນ ບຳລຸງຄຽງຄູ່ກັນໄປ ເພື່ອທີ່ວ່າຈະໃຫ້ໄດ້ທັງ ໜຶ່ງ ມາບຳລຸງຄໍລາເຈນໃຫ້ໜ້ານຸ້ມຊຸ່ມຊື່ນ ແລ້ວກະບຳລຸງໃຫ້ໜ້າຂາວໃສ ປ້ອງກັນແດດ ທີ່ສຳຄັນມີລົກແກະທີ່ວ່າຈະໄດ້ໃບໜ້າທີ່ວ່າເຕັງຕຶງ ແລ້ວກະເດັກນ້ອຍຄືອ້າຍໂຕ້ແບບນີ້. ລົບກວນກ່ອນ ເມື່ອກີ້ນີ້ ອ້າຍໂຕ້ວ່າ ອ້າຍໂຕ້ອາຍຸຈັກປີເກາະ? 25. ຖ້າວ່າ 25 ກໍເຊື່ອ 25 ເຊື່ອ ແຕ່ວ່າ ແຕ່ເມື່ອກີ້ນີ້ວ່າໄດ້ຍິນວ່າຫຼັກສີ່ ບາງຢ່າງລືມໄປກໍໄດ້ເດີ ທີ່ບອກໄປ. ບໍ່ຄືເດ້ ບໍ່ຄືຫຼັກສີ່ເດ້ ຄື 25 ແຕ່ຄັນວ່ານ້ອງກັບນ້ຳຝົນນີ້ ຫຼັກຫ້ານີ້ແມ່ນຢູ່. ອັນນີ້ຫຼັງໄມຈຶ່ງລົມກັນເນາະ. ເອົາເປັນວ່າຕອນນີ້ຖືວ່າເວລາກະແມ່ນໄດ້ໝົດລົງແລ້ວ ຕ້ອງຂໍຂອບໃຈທາງອ້າຍໂຕໂຕ້ຫຼາຍໆ ທີ່ວ່າໄດ້ເສຍສະຫຼະເວລາເຂົ້າມາຮ່ວມໂອ້ລົມໃນລາຍການເຮົາ ທີ່ສຳຄັນເນາະ ໄດ້ມາບອກເຄັດລັບໃນເລື່ອງຂອງການເບິ່ງແຍງຜິວໜ້າຂອງອ້າຍໂຕ້ ແລ້ວກໍເຄັດລັບກໍຄືໜ້າເດັກຂອງເພິ່ນເນາະ. ໃຜທີ່ວ່າຢາກຈະໜ້າເດັກ ໜ້າງາມ ໜ້າຂາວໃສ ເປັນທັງຜູ້ຍິງຜູ້ຊາຍສາມາດໃຊ້ໄດ້ ແມ້ກະທັ່ງຜິວແພ້ງ່າຍເຊັ່ນດຽວກັນເນາະ. ຢ່າລືມວ່າຕິດຕໍ່ສອບຖາມລາຍລະອຽດເພີ່ມຕື່ມຕາມໝາຍເລກໂທລະສັບທີ່ວ່າປາກົດຂຶ້ນເທິງໜ້າຈໍຕອນນີ້ເລີຍ. ແລະ ມາຮອດຕອນນີ້ຕ້ອງຂໍຂອບໃຈກໍຄືຈະເປັນເສື້ອຜ້າພິທີກອນຍິງງາມໆຈາກຮ້ານ Chic and Trendy. ເຈົ້າ ຂອບໃຈເສື້ອຜ້າພິທີກອນຊາຍຈາກຮ້ານ Men Founder. ຂໍຂອບໃຈເປັນສະຖານທີ່ຖ່າຍທຳງາມໆ ກໍຄືຈາກທາງເລີທາດຫຼວງດໍ ບາຍ ດີວາຣີ ແລະ ມາຕອນນີ້ພວກເຮົາທັງສາມຄົນພ້ອມທີມງານລາຍການລາກັນໄປກ່ອນ. ຢ່າລືມວ່າໃນເທື່ອໜ້າເຮົາຍັງຈະມີເປັນເລື່ອງລາວຂອງຄວາມງາມ ຄວາມບັນເທີງຕ່າງໆນີ້ມາລົມກັນເພີ່ມເຕີມ. ຕອນນີ້ ເຈົ້າ ຂໍລາກັນໄປກ່ອນ. ສະບາຍດີ. ສະບາຍດີ.